ໄດ້ເລື່ອນມາເຫັນ ຂໍໃຫ້ທຸກຄົນໄດ້ຮ່ວມກັນພິມສາທຸ ກົດແຊ ອະທິຖານຂໍພອນ ພາບແຫ່ງບຸນ. ນີ້ແມ່ນພິທີການແກະເອົາພະພຸດທະຮູບອອກມາຈາກໂຮງເບົາ ເປັນພະພຸດທະຮູບອົງທອງ ໃນງານບຸນຫຼໍ່ພະຂອງວັດຫ້ວຍນາງລີເຮົາ. ຂໍໃຫ້ເປັນບຸນກຸສົນອັນຍິ່ງໃຫຍ່ໃຫ້ກັບທຸກຄົນ. ຜູ້ໃດທີ່ເຈັບໄຂ້ໄດ້ພະຍາດບໍ່ສຳບາຍຢູ່ໃນຮ່າງກາຍ ຈົ່ງດີເຊົາ, ຈົ່ງດັບໄປ. ເກີດຊາດໃດພົບໃດ, ທັງຊາດປັດຈຸບັນ, ທັງຊາດໜ້າ, ຂໍໃຫ້ບໍ່ເຈັບບໍ່ໄຂ້, ຄວາມທຸກຄວາມຈົນ, ຄວາມເຈັບໄຂ້ໄດ້ພະຍາດ ຈົ່ງໄຫຼອອກໄປຈາກຕົນເອງ, ໄຫຼອອກໄປຈາກຄອບຄົວເຮືອນຊານ. ປາດຖະໜາເງິນ, ຂໍໃຫ້ໄດ້ເງິນ, ປາດຖະໜາວຽກງານ, ຂໍໃຫ້ໄດ້ວຽກງານທີ່ດີ, ປາດຖະໜາການຄ້າຂາຍ, ຂໍໃຫ້ຊື້ໄດ້ຂາຍໝານ, ຂໍໃຫ້ມີເງິນເປັນກອງ, ຂໍໃຫ້ມີຄຳເຕັມບານ, ການເງິນລວຍ, ການງານລວຍ, ການທຳມາຄ້າຂາຍລວຍ, ການລົງທຶນລວຍ, ເງິນຄຳຈົ່ງຟູຂຶ້ນຄືນ້ຳເຕັມພັງ, ມັ່ງມີຄືເສດຖີທັງຫຼາຍ, ນອນໃຊ້ນອນຈ່າຍ, ຢູ່ໃນກະເປົາສອງຂ້າງ ຂໍໃຫ້ເຕັມແຕ່ເງິນລ້ານ, ເຕັມແຕ່ເງິນແສນ, ຄອບຄົວ, ອ້າຍນ້ອງ, ພໍ່ແມ່ ຢູ່ເຢັນເປັນສຸກ, ບໍ່ເຈັບບໍ່ໄຂ້. ທຸກຄົນທີ່ຢາກຂໍພອນຫຍັງ ຂໍເຊີນພິມອະທິຖານ ແລ້ວກົດແຊອອກໄປ. ຂໍໃຫ້ສິ່ງທີ່ຂໍພອນຈົ່ງເກີດເປັນຈິງ, ຈົ່ງເກີດໃນປັດຈຸບັນ. ສາທຸ. ບໍ່ເທົ່າຂອງແພງພໍແລ້ວ, ບໍ່ເທົ່າຂອງແພງພໍແລ້ວ. ຜູ້ໃດເຫັນອົງພະຂໍໃຫ້ໂຊກແຕ່ເງິນໝານແຕ່ຄຳເດີ.